ຍ່າເສຍລົງມານີ້ແມ່. ຄັກແລ້ວແມ່ໄດ້ລູກໃພ້ ລູກໃພ້ທີສາມ ຍັງເຫຼືອແຕ່ບ່າວດາວເນາະ. ໄດ້ລູກໃພ້ແລ້ວ ເສຍໝູ ເສຍໄກ່ ເສຍຄວາຍ ບໍ່ໄດ້ເສຍດາຍບໍ່ຄວາຍບໍ່ແມ່? ເສຍດາຍ ມັນເສຍດາຍ. ບຸນມາຮອດພີ່ນ້ອງເອີຍ ປົກກະຕິຢູ່ແຕ່ປ່າ ຢູ່ແຕ່ດົງ ບໍ່ຄິດບໍ່ຝັນເລີຍພີ່ນ້ອງເອີຍ. ບໍ່ຄິດບໍ່ຝັນວ່າຊິໄດ້ເມຍນຳໝູ່ບໍ່? ຕາຍແລ້ວ. ສະບາຍດີຕອນເຊົ້າໆ ພີ່ນ້ອງເອີຍ ສະບາຍດີໝົດສູ່ຄູ່ສູ່ຄົນ ກໍຂໍໃຫ້ສຸຂະພາບເຂັ້ມແຂງ. ມື້ນີ້ນາຍພານເດືອນໄປຫາຄວາຍ ຫາຄວາຍກຽມງານແຕ່ງອ້າຍຮຽງ ພີ່ນ້ອງເອີຍ. ໄດ້ຄວາຍມື້ນີ້ແລ້ວກໍໄປສົ່ງເລີຍ ຄວາຍໂຕບັກໃຫຍ່ ໂຕແມ່ ໃຫ້ພໍ່ແມ່ພີ່ນ້ອງໄດ້ກິນອີ່ມຫຼາຍໆຄົນ ຄືຊິແຊບ ກິນຄວາຍ ຢ່າວ່າເດີວ່າບໍ່ແຊບ ແຊບພີ່ນ້ອງເອີຍ ຄວາຍ ບໍ່ຄືແກງໃບຂີ້ເຫຼັກ ບໍ່ແຊບປານໃດ. ແກງບອນນີ້ຂ້ອຍກິນຊີ້ນຄວາຍດີກວ່າ. ອູ້ ສະບາຍດີຍາມເຊົ້າ ທຸກເຊົ້າອາກາດເຢັນໆ ຕອນສວຍແດດອອກ ຕອນແລງອາກາດຮ້ອນໆ. ບັນຍາກາດຍາມເຊົ້າ ໝອກເມກຕົກ ອາກາດເຢັນຄັກ. ຕອນເຊົ້າຕຳໝາກຖົ່ວຕຳແຕງ ກິນເຂົ້າຍາມເຊົ້າແຊບກວ່າເດີພີ່ນ້ອງ. ຫຼາຍໆຄົນຄືຊິໄປຮ່ວມງານແຕ່ງອ້າຍຮຽງມ່ວນພີ່ນ້ອງເອີຍ. ຢ່າລືມເດີ ວັນທີ 26 ຍອມຮັບວ່າມ່ວນ. ມາເບິ່ງ ມາທ່ຽວ ມາຫຼິ້ນ ພີ່ນ້ອງທາງເຮົາກໍຍິນດີຕ້ອນຮັບ. ກ່ອນອື່ນກໍຂອບໃຈພໍ່ແມ່ພີ່ນ້ອງຕ່າງປະເທດ ແລະ ປະເທດລາວ ຫຼືວ່າຫຼາຍໆຄົນຫັ້ນນະ ທີ່ມາຮ່ວມງານແຕ່ງອ້າຍຮຽງ ພາຍໃນ ແລະ ຕ່າງປະເທດ ກໍຂໍໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງ ເດີນທາງປອດໄພ. ຂອບໃຈແທນອ້າຍຮຽງທີ່ຜູ້ໃດຊ່ອຍເງິນເລັກໆນ້ອຍໆ ຍອມຮັບຄ່າດອງແພງຫຼາຍພີ່ນ້ອງ. ຄັ້ງແລກໃນຊີວິດ ແລະ ຄັ້ງແລກໃນໝູ່ບ້ານ ບ້ານປາຈະຕຽນເລີຍ ຖືວ່າຄ່າດອງແພງ. ຂ້ອຍກະວ່າເດົາໆນີ້ຕົກຢູ່ 200 ປາຍລ້ານ ປະມານນີ້ແຫຼະພີ່ນ້ອງເອີຍ. ປົກກະຕິນີ້ຄ່າດອງຢູ່ບ້ານເຮົາ ເອົາເມຍພໍ່ມັງກອງນີ້ 10 ລ້ານ ແລ້ວກະ 20 ລ້ານ 30 ລ້ານ ປະມານນີ້ແຫຼະພີ່ນ້ອງເອີຍ. ແລ້ວກະ 40 ລ້ານ ສ່ວນຫຼາຍ 20 ປາຍລ້ານນີ້ໂອເຄເລີຍງານແຕ່ງ. ກໍຄືງານແຕ່ງອ້າຍຮຽງນີ້ສຸດຍິ່ງໃຫຍ່ ຄັ້ງແລກໃນຊີວິດເລີຍທີ່ນາຍພານເດືອນໄດ້ເຫັນຄ່າດອງແພງແບບນີ້ ງານແຕ່ງແບບນີ້ ແລ້ວກໍຫຼູຫຼາ. ກໍຄືຄົນອື່ນນີ້ແພງກວ່ານີ້ພີ່ນ້ອງ ແຕ່ສຳລັບນາຍພານເດືອນນີ້ ຄິດເບິ່ງໝົດໝູ່ບ້ານນີ້ ຄ່າດອງອ້າຍຮຽງນີ້ແພງກວ່າແຫຼະພີ່ນ້ອງເອີຍ. ຍອມຮັບວ່າແພງ. ຄົນອື່ນນີ້ໄດ້ເງິນໄດ້ຄຳນີ້ກໍບໍ່ແພງ ແຕ່ສຳລັບເຮົານີ້ແພງ. ກໍຄືມື້ນີ້ຊິໄປຫາຄວາຍກ່ອນ ຫາຄວາຍໂຕບັກໃຫຍ່. ຍັງບໍ່ຄ່ອຍໄດ້ເຂົ້າປ່າເຂົ້າດົງ ຄາວຽກແບບນີ້ແຫຼະ ໃຫ້ແລ້ວແຕ່ງງານອ້າຍຮຽງກ່ອນ ແລ້ວກໍຫາເຮືອງາມໆ ຊິໄດ້ກິນປາໄດ້ກິນປູ. ຈັ່ງໃດກໍຢ່າຟ້າວຄຽດຢ່າຟ້າວຊັງພີ່ນ້ອງເອີຍ. ສະບາຍດີ. ໄດ້ບໍ່ໜູ? ບໍ່ໄດ້. ມາຮອດຈັກມື້ແລ້ວຢູ່ບ້ານ? ມາໄດ້ສອງສາມມື້ແລ້ວ. ກຽມເງິນຫຼາຍໆແລ້ວເນາະ. ນ້ອງເພິ່ນກຽມເງິນແລ້ວ ງານແຕ່ງອ້າຍຮຽງ. ຕູດ ຕູດ ຕູດອ້າຍຮຽງ. ໂອ້ຍ ລຸງຫາຍແລ້ວ ຕູດ ຕູດລຸງກ່ອນ. ຕູດຊີ້ນງົວເນາະ ຕູດເບຍ. ຕູດລຸງກ່ອນ. ໂອ້ຍ ເຮົາຍອມແລ້ວກັບເບຍຊ່ວງນີ້ ຄືນນີ້ກໍກິນສອງສາມຈອກ ເຈັບໜ້າເອິກໂລດ. ນ້ອງກໍກິນບໍ່ໄດ້ເດ້ ກິນໜ້ອຍໜຶ່ງແຫຼະເຈັບຫົວ. ກິນເຂົ້າຄືກັນ ມັນຢາກແໜ້ນ ແໜ້ນທ້ອງໂລດກິນເຂົ້າ. ເຫັນແລ້ວເນາະ ຄວາຍເນາະ. ເຫັນແລ້ວ. ດຽວຈັກໜ້ອຍເອົາມັດຂຶ້ນໃສ່ລົດຈັກໜ້ອຍ. ແຄ່ບໍ່ເຫັນນີ້ຮຽງດ່າແທ້ ຄືກັບສາສີບຸນຊູນີ້ ເຂົາດ່າແທ້ບໍ່ເຫັນຄວາຍ. ໂອ້ ບໍ່ໄດ້ໃຫ້ລູກນ້ອງມັດໄວ້ ໄປແລ້ວຄວາຍ. ໂອ້ໂຫໂຫ ປີກາຍ ໂອ້ ປີກາຍນະໂຕນ້ອຍ ປີນີ້ນະໃຫຍ່. ຮະ? ເກັບ ເກັບ ເກັບ. ໂຕນີ້ອ້າຍຮຽງວ່າຈົ່ງໄວ້ ແລ້ວໂຕແມ່ ໂຕໃຫຍ່. ເກັບ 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 ດຳ ດຳ ດຳ. ນຳໃສ່ໄວ້. ເອລັນໃສ່ເຈາະລັນນະ ເອລັນໃສ່ກຣຽນ. ເກັບ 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 ເກັບ. ຍັງກີຕະແກງ ກີລອງກີ. ສະຫຼາດໄດ໋ ຮຽງເພິ່ນຊື້ງົວຊື້ຄວາຍມາປ່ອຍເທື່ອນີ້. ງົວກໍຍັງບໍ່ຫຼາຍ ງົວປະມານສາມສີ່ໂຕນັ້ນແຫຼະ. ຄວາຍນີ້ຕັ້ງແຕ່ນ້ອຍເພິ່ນລ້ຽງໄວ້ ບໍ່ຄ່ອຍໝານຈັກເທື່ອ ບັດໝານ ໝານປີນີ້ ຄວາຍໃຫຍ່ໝານໂລດ. ໃຫຍ່ພີ່ນ້ອງ ຄວາຍໂຕແມ່. ເອົາເຊືອກຫຼາຍໆແລ້ວພີ່ນ້ອງ ມັດຢ້ານເຊືອກຂາດ. ບັກດຳ ດຳ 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 ຄວາຍດອນ ຄວາຍດຳ. ແຫຼງເດ້ ບໍ່ໂທເອົາແຫຼງ ກະເລັບເນາະ ມັນໃສ່ໝູອັນນີ້ ຕາມັນ ຕາມັນ. ງ່າຍແລ້ວບັດນີ້ ບໍ່ໄດ້ງ່າຍແລ້ວ ມື້ອື່ນນີ້ຕ້ອງໄດ້ ມື້ນີ້ເບິ່ງ ແຕ່ວ່າມື້ນີ້ຈັດໂຕະເລີຍ ໂອ້ຍ ເຈົ້າດັງມາລະຈູງງ່າຍນະ ມື້ອື່ນພໍດີເອົາປາປູເລີຍ. ມື້ໃດກັບບ້ານ? ສະບາຍດີ ມື້ວານນີ້ ຜູ້ສາວກັບນຳບໍ່? ແມ່ນໆ ກັບນຳ. ໂອ້ ຖ້າເບິ່ງຜູ້ສາວບ່າວພາງ ງານແຕ່ງອ້າຍຮຽງ. ຈັກປີກໍອາຍຸຜູ້ສາວບ່າວພາງ? ປະມານ 17 ນີ້ແຫຼະ. ໂອ້ ຄັກແລ້ວ 17 ຄັນ 25 ປັນແດ່ເດີ ແມ່ນ ຈັກຄົນໜຶ່ງອາຍຸ 25. ເດ້ມານີ້ເຮົາ ພາກັນຊ່ອຍ ພາກັນເຮັດ ດຶງຊ່ອຍໂຕຄວາຍ ເອົາເຊືອກຫຼາຍໆ ຢ້ານຫຼຸດ. ໃສ່ອັນນະ ໃສ່ແລ້ວນະ ໃສ່ໝົດ ຈະບໍ່ປຽນ. ໃສ່ ກຽນທີ່ຕໍ່ຕາໄດ້ກໍແຫຼງ ຈະຕ້ອງມາມື້ນີ້ ເຮັດອອນຢູ່ລະ. ເຮີ້ຍ ຖ້າ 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 ຂະໜາດປະ ປະ ປະໜ້າພື້ນເລີຍ. ເຮີ້ຍ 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 ບໍ່ໄດ້ເອົາຖ້ອຍເລີຍ ບໍ່ໄດ້ເອົາຖ້ອຍເລີຍ ຄັນກີ້ເລີຍ. ໂອ້ຍ ເຮີ້ຍ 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 ນະ ອັນນະ ກໍແມ່ປະບັນດອງນັ້ນ. ໂຍ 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 ໂຍ. ມັນຫຍັງຜ່ານອ່ະ ຢ່າໄປໂທດກັນນີ້ ມັນຈະຢາກຂະໜາດແລ່ນນີ້ ກວ້າງເລີຍ. ຖ້າ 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 ຢ່າໄປໂທດກັນນີ້ ມັນຈະຢາກ ຄັນອັນຕະລຸໃຈຄືຕາຕົງຈອງ ອັນເປາະແນ່ ເປາະຕະກີ້ທີ່ ຕາມາ ຕາມ ມາຮອດເຮືອນແລ້ວພີ່ນ້ອງເອີຍ ສອງມື້ອາກາດຮ້ອນໆ ຂ້ອຍຮອດເຮືອນຈັກໜ້ອຍ ຈັບໝູ ຈັບຄວາຍຂຶ້ນລົດ. ວາຍ ສະບາຍດີແມ່. ສະບາຍດີ. ບໍ່ໄດ້ເຈັບບໍ່ໄດ້ໄຂ້ບໍ່? ບໍ່ໄດ້ເຈັບ ມາເມື່ອຍ ໄປຢູ່ບ້ານ ໄປຖາມໝໍ. ເອີ ນີ້ລູກ ຄັກແລ້ວໄດ້ ລູກເຂີຍ ເອົາໄປສົ່ງຫວາຍນີ້ ອ້າຍເຂີຍເພິ່ນ ອ້າຍເຂີຍມາສົ່ງຫວາຍ. ຄັກແລ້ວ ແມ່ໄດ້ລູກໃພ້ ລູກໃພ້ທີສາມ ຍັງເຫຼືອແຕ່ບ່າວດາວເນາະ. ໄດ້ລູກໃພ້ແລ້ວ ເສຍໝູ ເສຍໄກ່ ເສຍຄວາຍ ບໍ່ໄດ້ເສຍດາຍບໍ່ຄວາຍບໍ່ແມ່? ເສຍດາຍ ມັນເສຍດາຍ. ແມ່ໃຫ້ເບິ່ງ ແມ່ໃຫ້ເບິ່ງ. ໄດ້ລູກໃພ້ກໍຍັງ. ແມ່ເຫັນບໍ່ໜ້າລູກໃພ້ ເຫັນແລ້ວ? ເຫັນແລ້ວ. ງາມບໍ່? ມັນບໍ່ຮູ້ພາສາລູກໃພ້. ເອົາໄປໄທ ບໍ່ຮູ້ພາສາ. ເອົາຊາວໄທບໍ່ຮູ້ເນາະ. ຊາວເຜົ່າມັງກອງນີ້ເຂົ້າໃຈຢູ່. ເຂົ້າໃຈວ່າ ຕ່າງພາສາ. ໄດ້ເຄີຍ ແມ່ເພິ່ນໄດ້ຫຼາຍໄດ້ເງິນ ຂໍເງິນແມ່ແລະໄປດອງອ້າຍຮຽງ. ອ້າຍຮຽງຍັງບໍ່ກັບມາເຮືອນເລີຍເນາະ? ອໍ ມື້ອື່ນແຕ່ມາ. ມື້ອື່ນມາ. ໄປເອົານັ້ນລະ ມັກກະເຖົ້າແກ່ກິນນັ້ນລະ. ເອີ ເມືອເອົາເຖົ້າແກ່ ເມືອເອົາພໍ່ລາມ. ພໍ່ລາມ. ໃຜເປັນພໍ່ລາມ? ພໍ່ຂະມວນ. ພໍ່ຂະມວນ. ເວົ້າໄດ້ບໍ່ນໍພາສາລາວ? ບໍ່ໄດ້ແລ້ວກໍໄປຊື່ ຈຳເປັນເປັນເຄີຍ. ເອື້ອຍໃພ້ງາມເດ້ ເອື້ອຍໃພ້ສາວມອນ ງາມແລະ ຍັງບໍ່ໄດ້ລູກໄດ້ເຕົ້າ ໄດ້ລູກຂີ້ລ້າຍຄືກັນ. ຈອນນີ້ຜູ້ ຈອນນີ້ເອີ້ນຫຍັງ? ໄປຖ່າຍນັກຖ່າຍບ່າວແລ້ວຈອນນີ້. ເອີ ນີ້ຫວາຍ ຫວາຍໃສ່ກັບປາ ປົ່ນປາ ປົ່ນກົບ ປົ່ນຂຽດ ປົ່ນນົກ ແຊບ. ຫວາຍໝົດບໍ່ ຖົງກະສອບ? ຫວາຍນີ້ລູກເຂີຍມາ ມັກກະໃຫຍ່ເກ ມັກກະໃຫຍ່ເກ. ຜູ້ເຖົ້າຜູ້ແກ່ເພິ່ນມັກເລີຍຫວາຍ. ເບິ່ງໆ ອັນກະຜູ້ອາຍະແອນ. ເອີ ເອົາ ເອີ ຍ່າເສຍລົງມານີ້ແມ່ ນັ້ນນີ້. ເອົາແມ່ ບ່າວເບີຍ ເຮັດໂລດ. ເສື້ອແຂງເອີຍ ຍ່າເສື້ອນີ້ມັນຕ້ອງສີດອງ. ໃຊ່ ອັນນີ້ກະໂທ ເປລະລະຕຽບກິໂລ ຕຽບຈ້າໂລ. ເອີ ຂຶ້ນໄປ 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 ຂຶ້ນສູງໂພດ. ຂຶ້ນໄປ ແຄ່ມັນຂຶ້ນໄດ້ແລ້ວມັນຕ່ຳ. ຂຶ້ນ ມັນສະແໝ່ ແລ່ງທຳມະດາເລີ ແກຣກ ແກຣກ ແກຣກຊື່ເລີ. ນີ້ມັນແບບນີ້ ຂະໜອດຕົກໃສ່ບົວກີ້ ຜົມດີ ຕົກຕາຕາອັນເປິງນີ້ ຕົນສະແລເລີຍ. ຫຳ ເອົານີ້ມັນຄືຕ້ອງ ເຂົ້າໃຈຈະບອກໄປ ແມ່ຕົກປອງໆ ມືຕາເຕັມບໍ່ເລີກ. ເອົາມັນຄືຕ້ອງຕະກີ້ ເຢີ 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 ເອົາໝົກກະຜູ້ຂີ່ເດີ ກະຍ່າງ ເອີ ກະຍ່າງກັນເລີຍເດີ ໄຮ້ຊາ. ເອົາກະຕ້ອງລະນີ້ ອັນກິນດັງໄວ້ເປັນດັງຢູ່ ກະຕ້ອງເລີຍ. ມັນງົນໂຈະອັນໄທເນາະ. ມາຮອດແລ້ວພີ່ນ້ອງເອີຍ ເອົາຄວາຍລົງຈາກລົດກ່ອນ. ເດີ ເດີ ພວກເດີ ຈັບເດີ ເອີ ເຕັມໄປເລີຍ ໄປອູ້ໜ້ອຍ. ຮອດບ້ານດົງແລ້ວບັດ ສະບາຍດີ ຮອດບ້ານດົງ. ບ່າວເບີຍເພິ່ນໄດ້ເງິນຫຼາຍແລ້ວ. ເອີຍ ຈັກ ມີບໍ່ເງິນ ມີບໍ່ເງິນຊິມັດແຂນອ້າຍຮຽງ? ບໍ່ມີເລີຍ. ກຽມໄວ້ໄດ໋. ຊິມີເງິນເຈົ້າແຫຼະ. ປີນີ້ລະມື້ອື່ນຈ່າຍບໍ່? ມື້ໜ້າ ປີໜ້າ. ບໍ່ຍາກດອກ ເລື່ອງເງິນນີ້ ຂ້ອຍໄດ້ແຕ່ໃບ 10 ຕົວນີ້ກໍໄດ້. ເນາະ. ມັດສັ້ນເອີຍ. ເອົາເລີຍ ໄມ່ປອບກິນເລີຍເຫຼີ? ເອີ ມາປະເທດລາວຂາດບໍ່ໄດ້ ລາບປາ ລາບງົວ ລາບເປັດ. ໂອ້ ພີ່ນ້ອງເອີຍ ເພິ່ນຕ້ອນຮັບອາຫານແຊບໆເດ້ ລາບປາ. ລາວເຮົາກໍລາບປາແລ້ວ. ລາວຂາວພຸ້ນ ມາແລ້ວລາວຂາວ. ເຂົາລາບປາ. ແກມກັບລາວຂາວເນາະ. ສະບາຍດີ ສະບາຍດີ. ເຈົ້າ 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 ເຈົ້າ. ໃຫຍ່ບໍ່ຄວາຍ? ພໍດີ. ໂອ້ ພໍດີ ພໍດີ ພໍດີເນາະ. ໂອ້ຍ ບໍ່ຕິແລ້ວ. ສຳລັບອາຍຸ 50 80 ຍຳບໍ່ໄດ້ເດ້ໜັງ. ພໍດີ ພໍດີ ພໍດີ. ຕອນນີ້ແລ້ວເຖົ້າແກ່ເພິ່ນຈັ່ງ ໃຊ່ວ່າຫາໃຫ້ແມ່ໝອກແມ່ໝ້າຍແມ່ຫ້າງຫາແລ້ວເດ້ ແຖວບ້ານຍັງມີຢູ່ເດ້ແມ່ຫ້າງ. ໃຊ່ ເອົາມາແລ້ວ ເຂົາເມືອແລ້ວ ເຂົາເມືອແລ້ວ ເຊົ້າ ບໍ່ໄດ້ເອົາມາ ເອົາມາ. ມາກິນເຂົ້ານຳກັນ. ອ້າວ ເຊີນ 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 ເຊີນ. ເວົ້າພາສາລາວດູ ສະບາຍດີດູ ສະບາຍດີດູ. ໂອ້ ບໍ່ຈັບ ບໍ່ຈັບ ບໍ່ຊອຍ ຊອຍຖ່າຍບໍ່? ເອົາໄມ້ ໄວ້ດີ ດີ ມັນຊິບໍ່ໄດ້ຍົກໄປ ຕັບໄມ້ ຕັບ ໂອ້ ໜ້າເປັນຕາແພງເດ້. ສະຫວັດດີຄັບ ສະຫວັດດີຄັບ ສະຫວັດດີຄັບ. ມັນບໍ່ຢ້ານໃຜໃດ໋. ໄປໆ ພວກຂີ່ລົດໜ້ອຍໄປ. ໃຫ້ລົດ ໃຫ້ລົດ ໃຫ້ລົດຫຼານໄປ. ພາກັນມານຳໃຜສົ່ງຄວາຍຫັ້ນ? ມາກັນເຈັດແປດຄົນ. ໂອ້ ໃສ່ລົດ ໃສ່ລົດໃຫຍ່. ໃສ່ລົດອັນອ້າຍເຈົ້າບໍ? ໂດຍ. ສະບາຍດີບໍ່ເດືອນ. ສະບາຍດີ ສະບາຍດີ. ອໍ ຢູ່ພຸ້ນນະ ເຫັນພວກ ອັນ ພວກເຂົາຖາມຢູ່ພຸ້ນຫຼາຍອີ່ຫຼີ ເປັນ 10 ປາຍຄົນ. ຜູ້ໃດຊິລົງໜອງ? ເອີຍ ໃຜວ່າຊິລົງໜອງ? ຫຶ? ໃຊ້ປາ ບໍ່ມີປີນ ຂ້ອຍລົງ ບໍ່ມີປີນຈັກໂຕເລີຍ. ເອົາໝ່ອງ ບໍ່ ຂ້ອຍ ນີ້ໃນກ້ອງ ນີ້ໃນກ້ອງນີ້ ໃນແກັດ ອັນນັ້ນລະວະ. ຄິດວ່າໃຫ້ລົງໜອງ ຂ້ອຍຍັງບໍ່ທັນໄດ້ປ່ຽນຊົງເສື້ອ. ເບິ່ງ ເບິ່ງອ້າຍເຈົ້າຜູ້ມາເອົາປານະ. ໂອ້ຍ ນັ່ງອັນນັ້ນ ຢືນຢູ່ເທິງຢູ່. ປາຫັ້ນຫຼາຍເດ້ ເຂົາເອົາເປັນໂຕນີ້ນະ. ເຈົ້າບ່າວບໍ່ລົງ ເຈົ້າບ່າວ ເຈົ້າບ່າວບໍ່ລົງ. ໂອ້ຍ ເສຍດາຍເຈົ້າບ່າວບໍ່ລົງ. ແພງ ເກັບກ່ອນ ດຽວນີ້ເກັບໄວ້ກ່ອນ ເກັບຄວາມຫຼໍ່ໄວ້ກ່ອນ. ຂ້ອຍກໍວ່າຊິໂທ ມື້ເຊົ້ານີ້ເຈົ້າວ່າໜ້າສົດໃສ. ເອົາ ກໍຫຼໍ່ເປັນພິເສດ. ຄົນຫຼໍ່ຍາກໄດ້ຫາກິນ. ສະນັ້ນກ່ອນ ສະບາຍດີເດີພີ່ນ້ອງ. ເປັນຈັ່ງໃດ ຄວາຍນັ້ນ ຍາກອີ່ຫຼີບໍ່ຂຶ້ນລົດນະ? ທຳມະດາ ທຳມະດາ ແຕ່ວ່າແຕ່ເຊົ້າຈົນຮອດແລງເພື່ອຊິຮອດພີ້. ເອີ ເປັນຫຍັງ? ມັນ ແຕ່ລະຄົນໄປກໍຢ້ານຄວາຍ ຄວາຍໃຫຍ່. ເອົາ ຢ້ານຄວາຍ ໃຫຍ່ຫຼືບໍ່ຄວາຍ? ໃຫຍ່. ແມ່ເຖົ້າເພິ່ນວ່າຢ້ານນ້ອຍ ລາວ ຄັນຄວາຍນ້ອຍລະປັບໃໝເດ້ເພິ່ນວ່າ. ໝູຄືກັນ ໝູຮອດບໍ່ 15 ໂລ ໂຕໃຫຍ່ນະ. ໂອ້ຍ 20 ປາຍ ຄັນວ່າຫຼຸດຄ່າດອງອີກເນາະ. 20 ປາຍນີ້ຕ້ອງເອົາເງິນນຳແມ່ເຖົ້າອີກ. ແມ່ນ. ເພາະວ່າຄັນບໍ່ຮອດ 15 ໂລແລ້ວແມ່ເຖົ້າຊິໃໝ. ບໍ່ແມ່ນແມ່ເຖົ້າໃໝ. ໃຜໃໝ? ເຖົ້າແກ່. ອັນນີ້ຈະວ່າເອົາເງິນເຖົ້າແກ່ເດີ ຫຼືບໍ່ກໍໃຫ້ເຂົາ 15 ໂລ ແລ້ວເຫຼືອນັ້ນເຮົາປາດກິນເອງບັດນີ້. ໃຫ້ເຂົາ 15 ໂລຫັ້ນແຫຼະ. ແມ່ນແຫຼະ. ທີ່ຜູ້ໄທນະ ໃນນີ້ນະ ຊິເວົ້າສູ່ຟັງ. ຖ້າສົມມຸດວ່າໝູບໍ່ຮອດ 15 ໂລເນາະ ແລ້ວເຂົາຈະປັບໃໝເຈົ້າເປັນເງິນ. ເອີ ແລ້ວເງິນນະ ຮູ້ບໍ່ໄປເຊີ? ເອົາໄປແບ່ງກັນ. ບັດນີ້ລະໝູເຮົາກວ່າ 15 ໂລແລ້ວ. ໄດ້ບໍ່ພັງ? ກັນເອົາຄືນ. ໄດ້ບໍ່? ໂອເຄ. ດຶງລົງໄປພຸ້ນເລີຍ ຍາມສຸດເລີຍ ດຶງລົງໄປພຸ້ນເລີຍ ລົງໄປນຳກັນ. ໄປແຕ່ງຢູ່ພຸ້ນເລີຍຊັ້ນ. ບຸນມາຮອດພີ່ນ້ອງເອີຍ ປົກກະຕິຢູ່ແຕ່ປ່າຢູ່ແຕ່ດົງ ບໍ່ຄິດບໍ່ຝັນເລີຍພີ່ນ້ອງເອີຍ. ບໍ່ຄິດບໍ່ຝັນວ່າຊິໄດ້ເມຍນຳໝູ່ບໍ່? ຕາຍແລ້ວ ໄດ້ເມຍນຳໝູ່ກໍຍາກຊ້ຳພີ່ນ້ອງເອີຍ. ຕຳຫຼວດກໍກັກ ຕຳຫຼວດກໍກັກ ມີແຕ່ບັນຫາ. ຢ່າເລີຍ ເອົາຄົນດຽວແລ້ວ ຄົນສຸດທ້າຍແລ້ວຊິບໍ່ເອົາເມຍອີກ. ສົມພໍດອກ FC ຄົນໄທວ່າຢາກມາທ່ຽວລາວຢ້ານຕຳຫຼວດເນາະ ແມ່ນອີ່ຫຼີ. ໂອ້ຍ ສໍ້ອີ່ຫຼີຕຳຫຼວດນີ້ ຂະໜາດເຮົາຄົນລາວນຳກັນນີ້ກໍ ຂ້ອຍນີ້ເດືອນນີ້ນະສອງສາມເທື່ອແລ້ວ ຕອນກຽມງານລົງບັນດົງກໍເທົ່າໃດ ລົງສະຫວັນກໍ 460,000 ມື້ນີ້ 360,000. ຂ້ອຍຢ້ານຕຳຫຼວດຍັງບໍ່ທັນໄດ້ກົນໝັ້ນເນາະ ບໍ່ມີເງິນ ບໍ່ມີເງິນໃຫ້ເມຍນ້ອຍ. ໂອ້. ອັນໃກ້ຮອດເຂົ້າດາວເດ້ ບໍ່ມີຂອງຂວັນໃຫ້ເມຍນ້ອຍ. ເວົ້າຢອກຊື່. ມ ມັນກໍແລ້ວແຕ່ຊ່ວງແຫຼະ ແລ້ວແຕ່ບຸນວາສະໜາເຮົາແດ່ ບາງເທື່ອກໍເພິ່ນບໍ່ຢຸດ ບາງເທື່ອເພິ່ນກໍຢຸດ. ອັນປ້າຍລົດສີອອກ ອັນນັ້ນເພິ່ນກໍຢາກຢຸດ ປ້າຍລົດມັນກໍໄປລ້າງລົດ ມັນກໍສີມັນອອກແລ້ວ ຖືກລົມຖືກຫຍັງ. ຂໍເວລາກັບບ້ານກ່ອນພີ່ນ້ອງເອີຍ ມື້ນີ້ເລັ່ງວຽກໃຫ້ມັນແລ້ວກ່ອນ ມື້ອື່ນລົງກັນໃໝ່. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນຕິດຕາມ ແລະ ເປັນກຳລັງໃຈ ຂໍໃຫ້ສຸຂະພາບເຂັ້ມແຂງ ຢາມພີ່ຢາມນ້ອງກໍຕະຫຼອດປອດໄພເດີພີ່ນ້ອງ ບາຍ.